ສະບາຍດີ 大家好. EP ນີ້ເນາະ ບົດທີ 10 ເນາະ 第10课ເນາະ ເຮົາຈະສອນກ່ຽວກັບການນຳໃຊ້ 不要 ຫຼືວ່າ 别 了 ເນາະ ແລະ ຄຳວ່າ 对 ເນາະ. ໂອເຄເນາະ ກ່ອນຈະໄປຮັບຊົມຄລິບວິດີໂອນີ້ ຈັ່ງໃດກໍຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ. ໃນບົດຮຽນທີ 1 ເນາະ ເຮົາຈະສອນກ່ຽວກັບການໃຊ້ 不要 ຫຼືວ່າ 别 了 ເນາະ ກໍຄື 不要 ອາດຈະມີການຕື່ມຄຳອື່ນໃສ່ຢູ່ຫັ້ນເນາະ ແລະກໍ 了 ເນາະ ຫຼືວ່າ 别 ແລ້ວກໍ 了 ເນາະ. ທັງສອງປະໂຫຍກ ຫຼືວ່າທັງສອງຄຳນີ້ເນາະ ມັນມີຄວາມໝາຍຄືກັນເນາະ ສາມາດໃຊ້ແທນກັນໄດ້ເນາະ ແປວ່າຢ່າ ຫຼືວ່າບໍ່ຕ້ອງເນາະ ມັນເປັນການຫ້າມເນາະ. ແຕ່ວ່າເວລາທີ່ເຮົາເອົາໄປໃຊ້ໃນປະໂຫຍກ ເຮົາອາດຈະແປເປັນແບບອື່ນ ທີ່ມັນໝາຍເຖິງການຫ້າມ ຫຼືວ່າບໍ່ໃຫ້ເຮັດເນາະ. ເຊິ່ງວ່າໂຄງສ້າງເນາະ ກໍຄື 不要 ຫຼືວ່າ 别 ບວກໃຫ້ກັບ verb ບວກໃຫ້ object ບວກ 了 ເນາະ ຫຼືວ່າພາສາລາວເຮົາກໍຄື 不要 ຫຼືວ່າ 别 ຫັ້ນເນາະ ບວກໃຫ້ກັບຄຳກິລິຍາ ແລ້ວກໍບວກຄຳປະກອບ ແລະ ບວກກັບຄຳວ່າ 了 ເນາະ ທີ່ແປວ່າແລ້ວຫັ້ນເນາະ. ໂອເຄເນາະ ເຮົາໄປເບິ່ງຕົວຢ່າງທີ 1 ກັນເລີຍເນາະ. 不要玩手机了 不要玩手机了 ແປວ່າຢ່າຫຼິ້ນໂທລະສັບເນາະ ຫຼືວ່າຢ່າຫຼິ້ນໂທລະສັບໄດ້ແລ້ວເນາະ ບໍ່ໃຫ້ຫຼິ້ນໂທລະສັບແຫຼະ ຄວາມໝາຍເນາະ ຫຼືວ່າ 别玩手机了 ກໍໄດ້ເນາະ ຕື່ມຄຳວ່າ 别 ໃສ່ແທນກັບຄຳວ່າ 不要 ກໍໄດ້ເນາະ ແລ້ວແຕ່ເຮົາຈະໃຊ້ເນາະ. ຕົວຢ່າງທີ 2 别做饭了 我们去饭馆吃饭 别做饭了 我们去饭馆吃饭 ແປວ່າບໍ່ຕ້ອງເຮັດອາຫານແລ້ວເນາະ ພວກເຮົາໄປກິນເຂົ້າຢູ່ຮ້ານອາຫານເນາະ ປະມານນັ້ນເນາະ ບໍ່ຕ້ອງເຮັດລະ 别做饭了 ບໍ່ຕ້ອງເຮັດເຂົ້າລະ ຫຼືວ່າບໍ່ຕ້ອງເຮັດອາຫານລະເນາະ ຫຼືວ່າ 不要做饭了 ກໍໄດ້ເນາະ. ຕົວຢ່າງທີ 3 不要看电视了 不要看电视了 ແປວ່າບໍ່ຕ້ອງເບິ່ງໂທລະທັດລະເນາະ ຫຼືວ່າ 别看电视了 ເນາະ 看电视 ແປວ່າເບິ່ງໂທລະທັດເນາະ 不要看电视了 ບໍ່ຕ້ອງເບິ່ງໂທລະທັດແລ້ວເນາະ. ຕົວຢ່າງທີ 4 你们别吵架了 你们别吵架了 ເນາະ ພວກເຈົ້າບໍ່ຕ້ອງຖຽງກັນລະເນາະ ຫຼືວ່າຫ້າມບໍ່ໃຫ້ຖຽງກັນລະເນາະ ຄວາມໝາຍເນາະ 别吵架 ແປວ່າຢ່າຖຽງກັນເນາະ ປະມານນັ້ນເນາະ. 你们别吵架了 ພວກເຈົ້າບໍ່ຕ້ອງຖຽງກັນເນາະ. ຕົວຢ່າງທີ 5 别打游戏了 别打游戏了 ແປວ່າຫ້າມຫຼິ້ນເກມ ຫຼືວ່າໃຫ້ເຊົາຫຼິ້ນເກມໄດ້ແລ້ວເນາະ ປະມານນັ້ນເນາະ. 打游戏 ແປວ່າຫຼິ້ນເກມເນາະ. ຕົວຢ່າງທີ 6 你醉了 别喝了 你醉了 别喝了 ເນາະ ແປວ່າເຈົ້າເມົາແລ້ວເນາະ ບໍ່ຕ້ອງດື່ມອີກແລ້ວເນາະ. 醉 ແປວ່າເມົາເຫຼົ້າ ຫຼືວ່າເມົາສຸລາຫັ້ນເນາະ 醉 ແປວ່າເມົາ 你醉了 ແປວ່າເຈົ້າເມົາແລ້ວ 别喝了 ກໍຄືບໍ່ຕ້ອງດື່ມແລ້ວ ຫຼືວ່າ 不要喝了 ກໍໄດ້ເນາະ. ຕົວຢ່າງທີ 7 别喝咖啡了 别喝咖啡了 ເນາະ ແປວ່າບໍ່ຕ້ອງດື່ມກາເຟແລ້ວ ຫຼືວ່າເຊົາດື່ມກາເຟໄດ້ແລ້ວເນາະ. 别喝咖啡了 ຫຼືວ່າ 不要喝咖啡了 ກໍໄດ້ເນາະ. ຕົວຢ່າງທີ 8 糖果太甜了 别吃了 糖果太甜了 别吃了 ແປວ່າເຂົ້າໜົມຫວານແຮງເນາະ ຫຼືວ່າເຂົ້າໜົມຫວານເກີນໄປລະເນາະ. 别吃了 ກໍຄືບໍ່ຕ້ອງກິນລະເນາະ ປະມານນັ້ນເນາະ ແບບບໍ່ໃຫ້ກິນລະ. ຕໍ່ມາບົດຮຽນທີ 2 ເນາະ ເຮົາຈະສອນກ່ຽວກັບການນຳໃຊ້ 对 ເນາະ. ເຊິ່ງວ່າ 对 ໃນທີ່ນີ້ເນາະ ມັນຕ້ອງມີປະໂຫຍກ ຫຼືວ່າມີຄຳຕໍ່ຫຼັງເນາະ ເຊິ່ງວ່າມັນຈະແປວ່າປະຕິບັດ ຫຼືວ່າສົ່ງຜົນຕໍ່ເນາະ. ໂຄງສ້າງປະໂຫຍກແມ່ນ A 对 B 怎么样 ເນາະ. A ອາດຈະເປັນຄົນ, ສັດ ຫຼືວ່າວັດຖຸສິ່ງຂອງ ຫຼືວ່າສິ່ງອື່ນໆເນາະ. 对 B 怎么样 B ກໍຄືກັນເນາະ B ອາດຈະເປັນຄົນ, ສັດ, ວັດຖຸສິ່ງຂອງ ຫຼືວ່າອື່ນໆເນາະ. ຕົວຢ່າງເຊັ່ນ 爸爸对我很好 爸爸对我很好 ເນາະ. 爸爸 ແປວ່າພໍ່ເນາະ 对我 ເນາະ ກໍຄືປະຕິບັດຕໍ່ຂ້ອຍເນາະ 很好 ດີຫຼາຍ ປະມານນັ້ນເນາະ. ພໍ່ດີກັບຂ້ອຍຫຼາຍກໍໄດ້ເນາະ. 爸爸对我怎么样 爸爸对我很好 ເນາະ. ຕົວຢ່າງທີ 2老师对学生非常好。老师对学生非常好ເນາະ ແປວ່າອາຈານປະຕິບັດດີຕໍ່ນັກຮຽນຫຼາຍເນາະ ຫຼືວ່າອາຈານປະຕິບັດຕໍ່ນັກຮຽນດີຫຼາຍເນາະ ຫຼືວ່າອາຈານສອນນັກຮຽນດີຫຼາຍກໍໄດ້ຄືກັນເນາະ ເພາະວ່າ 老师和学生的关系ເນາະ ກໍຄືອາຈານ ຄວາມສຳພັນຂອງອາຈານກັບນັກຮຽນຫັ້ນເນາະ ກໍຄືການສອນເນາະ. 老师对学生非常好 ອາຈານປະຕິບັດຕໍ່ນັກຮຽນດີຫຼາຍເນາະ. ຕົວຢ່າງທີສາມ 跑步对身体很好 跑步对身体很好ເນາະ ແປວ່າການແລ່ນສົ່ງຜົນດີຕໍ່ຮ່າງກາຍເນາະ ຫຼືວ່າການແລ່ນເຮັດໃຫ້ຮ່າງກາຍເຮົາດີຂຶ້ນ ຫຼືວ່າໃຫ້ເຮົາສຸຂະພາບແຂງແຮງເນາະ ປະມານນັ້ນເນາະ. 跑步对身体怎么样？跑步对身体很好ເນາະ. ຕົວຢ່າງທີສີ່ 听中文歌对学汉语有帮助。听中文歌对学汉语有帮助ເນາະ ແປວ່າການຟັງເພງພາສາຈີນເນາະ ຊ່ວຍໃນການຮຽນພາສາຈີນ ປະມານນັ້ນເນາະ. 听中文歌 ແປວ່າຟັງເພງພາສາຈີນເນາະ. 对学汉语有帮助 ມີຜົນດີ ຫຼືວ່າສົ່ງຜົນດີຕໍ່ການຮຽນພາສາຈີນເນາະ. ຕົວຢ່າງທີຫ້າ 我对汉语很感兴趣 我对汉语很感兴趣 ແປວ່າຂ້ອຍມີຄວາມສົນໃຈໃນພາສາຈີນຫຼາຍເນາະ. ຕົວນີ້ເນາະ ມັນອາດຈະແບບບໍ່ໄດ້ແປຕາມທີ່ເຮົາອະທິບາຍເນາະ ກໍຄືມັນຈະບໍ່ໄດ້ແປວ່າປະຕິບັດ ຫຼືວ່າສົ່ງຜົນເນາະ. ແຕ່ວ່າໃນໂຄງສ້າງຕົວນີ້ເນາະ ມັນຈະເປັນແບບ 我对什么很感兴趣 我对什么有感兴趣ເນາະ. ກໍຄືວ່າຂ້ອຍມີຄວາມສົນໃຈໃນສິ່ງຫຍັງ ຫຼືວ່າໃນອີ່ຫຍັງຫັ້ນເນາະ. ແຕ່ໃນທີ່ນີ້ແມ່ນ 我对汉语很感兴趣 ແປວ່າຂ້ອຍມີຄວາມສົນໃຈໃນການຮຽນພາສາຈີນ ຫຼືວ່າໃນພາສາຈີນຫຼາຍເນາະ. ຕົວຢ່າງທີຫົກ 喝酒对身体不好 喝酒对身体不好 ແປວ່າການດື່ມເຫຼົ້າເນາະ ບໍ່ດີຕໍ່ສຸຂະພາບເນາະ ຫຼືວ່າມັນບໍ່ດີຕໍ່ຮ່າງກາຍເຮົາຫັ້ນແຫຼະເນາະ. 喝酒对什么对身体不好ເນາະ ການດື່ມເຫຼົ້າບໍ່ດີຕໍ່ຮ່າງກາຍ ຫຼືວ່າບໍ່ດີຕໍ່ສຸຂະພາບເນາະ. ຕົວຢ່າງທີເຈັດ 这个药对身体好吗？这个药对身体好吗？ ແປວ່າຢານີ້ເນາະ ສົ່ງຜົນດີຕໍ່ສຸຂະພາບບໍ່ ຫຼືວ່າຈະດີຕໍ່ສຸຂະພາບຮ່າງກາຍບໍ່ເນາະ. 这个药 ແປວ່າຢາອັນນີ້ 对身体好吗 ດີຕໍ່ສຸຂະພາບ ຫຼືວ່າດີຕໍ່ຮ່າງກາຍບໍ່ເນາະ. ຕົວຢ່າງທີແປດ 我对这部电影没感兴趣 我对这部电影没感兴趣 ແປວ່າຂ້ອຍບໍ່ມີຄວາມສົນໃຈໃນໜັງເລື່ອງນີ້ເນາະ. 我对这部电影怎么样没感兴趣 ແບບຂ້ອຍບໍ່ສົນໃຈເນາະ. ຂ້ອຍບໍ່ມີຄວາມສົນໃຈໃນໜັງເລື່ອງນີ້ເລີຍເນາະ ກໍຄືມັນອາດຈະບໍ່ມ່ວນ ປະມານນັ້ນເນາະ. ໂອເຄເນາະ ສຳລັບບົດນີ້ກໍຈະຈົບພຽງເທົ່ານີ້ເນາະ. ສຳລັບໃຜທີ່ມີຄຳຖາມຫຍັງ ຫຼືວ່າມີຄຳຄິດຄຳເຫັນຢ່າງໃດ ສາມາດຄອມເມັນເຂົ້າມາໂອ້ລົມກັນໄດ້ເນາະ.